ຫ້ອງການສາທາລະນະສຸກເມືອງໄດ້ເປີດກອງປະຊຸມຄະນະກຳມະການຕ້ານໄຂ້ຍຸງລາຍ ໂດຍໃຫ້ກຽດເປັນປະທານຂອງທ່ານ ຂັນຄຳ ສຸລິວົງ ເຈົ້າເມືອງເມືອງໂພນທອງ, ມີທ່ານ ດຣ. ສີວິໄຊ ໄຊຍະສານ ຮອງພະແນກສາທາລະນະສຸກແຂວງຈຳປາສັກ, ມີຄະນະຮາກຖານກຸ່ມບ້ານ ພ້ອມດ້ວຍນາຍບ້ານທົ່ວເມືອງ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຜ່ານບົດລາຍງານກ່ຽວກັບສະພາບການຄວບຄຸມພະຍາດໄຂ້ຍຸງລາຍປະຈຳປີ 2019 ເຊິ່ງເຫັນວ່າເມືອງໂພນທອງເປັນເມືອງໜຶ່ງທີ່ມີການລະບາດຂອງພະຍາດໄຂ້ຍຸງລາຍ, ເຊິ່ງມີກໍລະນີໄຂ້ຍຸງລາຍນັບແຕ່ວັນທີ 29 ທັນວາ ຫາວັນທີ 31 ພຶດສະພາ 2019 ມີ 302 ກໍລະນີ, ເສຍຊີວິດສອງກໍລະນີ ຄືຢູ່ບ້ານສະໝັນ ແລະ ບ້ານສົງຊາຍ. ຂະບວນການທຳລາຍແຫຼ່ງເພາະພັນຍຸງລາຍ ແລະ ສຳຫຼວດໜອນນ້ຳ ປະຕິບັດໄດ້ 72 ຄັ້ງ, ຈ່າຍຊາຍຂ້າໜອນນ້ຳ 59 ຄຸມບ້ານ 11,300 ຊອງ ແລະ 10 ກວດ. ລົງພົ່ນຢາບ້ານທີ່ມີກໍລະນີໄຂ້ຍຸງລາຍໄດ້ 37 ຄັ້ງ, ມີ 23 ກຸ່ມບ້ານ, ກວມເອົາ 39%, ໄດ້ສ້າງນິຕິກຳແຈ້ງການກະກຽມຄວາມພ້ອມຕໍ່ການເຝົ້າລະວັງ ຕອບໂຕ້ການລະບາດຂອງພະຍາດໄຂ້ຍຸງລາຍແຕ່ຕົ້ນປີ. ເຝົ້າລະວັງກໍລະນີປະຈຳອາທິດແຕ່ລະຂັ້ນ ໄດ້ລາຍງານໃຫ້ເມືອງ, ແຂວງທຸກໆອາທິດ, ກຽມອຸປະກອນຮັບໃຊ້ວຽກງານຄວບຄຸມ ແລະ ໂຕ້ຕອບ ເຊັ່ນ ກະກຽມຢາ, ແຈກຊາຍ BTI, ເຄື່ອງພົ່ນໂຄສະນາສຸຂະສຶກສາ ຜ່ານຫຼາຍຊ່ອງທາງ ເພື່ອໃຫ້ປະຊາຊົນເຂົ້າໃຈວິທີປ້ອງກັນຕົນເອງ ດ້ວຍການປະຕິບັດ 5 ປ ແລະ ເປັນເຈົ້າການໃນການຄວບຄຸມພະຍາດ ບໍ່ໃຫ້ມີການແຜ່ຂອງຍຸງລາຍ. ສຳລັບແຜນໃນການສືບຕໍ່ຜັນຂະຫຍາຍນິຕິກຳຕ່າງໆຂອງສູນກາງ, ແຂວງ, ເມືອງ, ບ້ານ ສືບຕໍ່ເຝົ້າລະວັງ, ລາຍງານປະຈຳວັນຕະຫຼອດ 24 ຊົ່ວໂມງ ໃນກໍລະນີມີຄົນເຈັບ, ເປີດກອງປະຊຸມທຸກໆອາທິດຂອງໜ່ວຍປະຕິບັດງານສຸກເສີນດ້ານສາທາລະນະສຸກຂັ້ນເມືອງ, ລົງສອບສວນກໍລະນີທີ່ມີການລາຍງານຈາກບ້ານ ຫຼື ສະຖານທີ່ບໍລິການ ເພື່ອຊອກຫາສາເຫດ ແລະ ວາງມາດຕະການຂັ້ນຕອນເມືອງ, ລົງຕິດຕາມການປະຕິບັດກິດຈະກຳຕ່າງໆຂອງແຕ່ລະຂະບວນການໄຂ້ຍຸງລາຍຂອງແຕ່ລະບ້ານ ແລະ ລ້ຽງປາຫາງນົກຍູງພ້ອມດ້ວຍກັນ ກໍໄດ້ແລກປ່ຽນຄວາມຄິດເຫັນຕໍ່ກອງປະຊຸມໃນການປະຕິບັດວຽກງານໃນໄລຍະທີ່ຜ່ານມາ, ພ້ອມກັນກະກຽມວາງແຜນຮັບມືໃນຕໍ່ໜ້າ.